ດີພີ່ນ້ອງປ້ອງປາຍ ລູກຫຼານຊາວຜູ້ໄທເໝິດສູ່ຄູ່ສູ່ຄົນ, ມາພົບກັບຂ້າພະເຈົ້າຄືເກົ່າຄືເດີມພີ່ນ້ອງ, ສາວຜູ້ໄທໂຕນ້ອຍໆ ສຽງຈ້ອຍໆ ເອົາສຽງຫວານໆມາຕ້ອນພີ່ຕ້ອນນ້ອງຄືເກົ່າ. ແປກເຈີແມ່ນບໍ່ພີ່ນ້ອງ? ມື້ນີ້ນະເຫັນສາວຜູ້ໄທໂຟນອອກມາງາມໆ ຈັກງາມງາມແບບຈັກເນາະ. ພໍດີມື້ນີ້ນະພີ່ນ້ອງ ເສື້ອຊຸດເສື້ອດຳໝໍ້ ແລ້ວກໍມີແພຕະໂລ ກໍເລີຍຢາກໃຫ້ມັນເຂົ້າກັບທີມແບບຜູ້ໄທ ຜູ້ໄທເຮົາຫັ້ນນະ ກໍເລີຍຟ້ອນອອກມາພີ່ນ້ອງ ຟ້ອນລຳຜູ້ໄທ. ງາມມີງາມກໍອົດສາເບິ່ງເອົາເດີ້. ມື້ນີ້ສາວຜູ້ໄທໂຕນ້ອຍກະຊິມາສອນຄຳສັບພາສາຜູ້ໄທຄືເກົ່າພີ່ນ້ອງ. ມື້ນີ້ສາວຜູ້ໄທເອົາມາຝາກຫ້າຄຳເດັດໆພີ່ນ້ອງ, ນັ້ນກະຄື ມິ ໂຫ ແຫນ ເຮົາ ແລະກະ ເຍີະ ນັ້ນເອງພີ່ນ້ອງ. ເຊິ່ງຫ້າຄຳສັບນີ້ຊິມີຄວາມໝາຍວ່າແນວເລີ ເຮົາໄປເບິ່ງກັນເລີຍພີ່ນ້ອງ ໄປ. ມາເລີ່ມຕົ້ນກັບຄຳທຳອິດພີ່ນ້ອງ, ນັ້ນກະຄື ມິ ນັ້ນເອງ. ຫຼາຍໆຄົນກະຊິເຄີຍໄດ້ຍິນເນາະພີ່ນ້ອງ, ເຊິ່ງມັນກະມີຫຼາຍເນາະຄຳວ່າມິ. ຄຳວ່າມິໃນພາສາຜູ້ໄທ ກະຄືຄຳວ່າບໍ່ ໝາຍຄວາມວ່າບໍ່ນັ້ນເອງພີ່ນ້ອງ, ກະຄື ມິໄດ້ ມິມີ ມິເຮີບ ມິໄປ ມິມາ ແນວນີ້ກະແມ່ນຄືກັນພີ່ນ້ອງ. ສຳລັບເຮົາເອົາໄປຕື່ມເນາະ, ສຳລັບເອົາຕັດຄຳວ່າມິອອກ ແລ້ວເອົາຄຳວ່າບໍ່ມາໃສ່ກະ ບໍ່ໄດ້ ບໍ່ມີ ບໍ່ແມ່ນ ບໍ່ໄປ ບໍ່ມາ ປະມານນີ້ແຫຼະພີ່ນ້ອງ. ສຳລັບຄຳທີສອງ ຄຳທີສອງນັ້ນກະຄື ໂຫ ອັນນີ້ກະຄືໂຫພີ່ນ້ອງ. ຄຳວ່າໂຫໃນພາສາຜູ້ໄທກະຄື ຫົວໃນພາສາລາວຫັ້ນເອງເນາະພີ່ນ້ອງ. ມັນກະຊິມີສອງກໍລະນີເນາະ, ອັນໜຶ່ງກະຄື ເຍີະໄຫ້ ເຍີະໂຫ ເຍີະໂຫ. ອັນນີ້ກະຄືຄຳວ່າໂຫ ມັນເປັນແບບເວລາເຮົາເຍີະໂຫຫັ້ນນະພີ່ນ້ອງ, ເຮົາໂຫ ຫຼືວ່າໂຫຂວັນຫັ້ນແຫຼະພີ່ນ້ອງ. ແລະອັນທີສອງກະຄືໂຫ ອັນນີ້ເນາະ ຄືເຈັບໂຫ ພີເລີອິ ກ່ຽວກັບໂຫນະ. ອັນນີ້ກະຄືຄຳວ່າໂຫເນາະ, ແຕ່ວ່າໃນພາສາລາວເພິ່ນກະເອີ້ນວ່າຫົວຫັ້ນເອງພີ່ນ້ອງ. ຄັນວ່າຜູ້ໄທວ່າ ເຈັບໂຫເດ້ ກະມີເຮີງົງເດີ້ພີ່ນ້ອງ, ອັນກະຄືເຈັບຫົວນັ້ນເອງ. ສຳລັບຄຳທີສາມພີ່ນ້ອງ, ມາຮອດຄຳທີສາມ ອັນນັ້ນກະຄື ແຫນ ແຫນ ອັນນີ້ແຫຼະພີ່ນ້ອງ, ອັນນີ້ຄືແຫນນັ້ນເອງພີ່ນ້ອງ. ໃນພາສາຜູ້ໄທເພິ່ນເອີ້ນວ່າແຫນເນາະ ອັນນີ້ນະ, ແລະກະໃນພາສາລາວກະເອີ້ນວ່າແຂນນັ້ນເອງພີ່ນ້ອງ. ກະຄື ໂອ້ຍ ຂັດແຫນເດ້ ເຈັບແຫນເດ້ ປະມານນີ້ແຫຼະພີ່ນ້ອງ. ມາ ຄຳທີສີ່ເນາະພີ່ນ້ອງ, ເຮົາ. ເຄີຍໄດ້ຍິນບໍ່ຄຳວ່າເຮົາ? ສຳລັບພາສາຜູ້ໄທເນາະ ເຮົາ ແລະຄວາມໝາຍຂອງມັນກະຄື ໃນພາສາລາວ ໃນສັບພາສາລາວນັ້ນກະຄື ເຂົ້ານັ້ນເອງ. ອັນສາວຜູ້ໄທກະສຳນຽງກະຊິມີໄດ້ເຮົາເລີຍເດ້ພີ່ນ້ອງເອີຍ, ມັນລຶ້ງເວົ້າແຕ່ພາສາຜູ້ໄທ. ສົມມຸດວ່າ ເຮົາເນີ ເຮົາເນີເຮີນ ເອາະເນາະ, ອັນນີ້ກະຄືເອາະເນາະເນາະ, ແຕ່ວ່າເວລາຊິເຂົ້າໃນເຮືອນຫັ້ນນະ ເພິ່ນກະເອີ້ນວ່າເຮົາ, ເຮົາໄປບ່ອນນັ້ນ ເຮົາໄປບ່ອນນີ້, ອັນນີ້ແຫຼະຄືວ່າເຮົານະພີ່ນ້ອງ, ກະຄືເຂົ້າໄປ ເຂົ້າໄປຫັ້ນ ເຂົ້າໄປນີ້ ປະມານນີ້ແຫຼະພີ່ນ້ອງ. ພໍຊິເຮົາຈື່ຢູ່ບໍ່ເນາະ? ສຳລັບເນາະ ຄຳທີຫ້າ ບັດນີ້ນະ ຄຳທີຫ້າ ຄຳສຸດທ້າຍແລ້ວເນາະ ສຳລັບຄລິບນີ້ນະພີ່ນ້ອງ ກະຄືຄຳວ່າເຍີະ. ຕອນຕົ້ນໆ ສາວຜູ້ໄທກະເວົ້າແລ້ວເນາະ ເຍີະຫັ້ນເຍີະນີ້ ເຍີະໄປເຍີະມາ. ອັນນີ້ກະຄືຄຳວ່າຢາກນັ້ນເອງພີ່ນ້ອງ. ພາສາຜູ້ໄທເອີ້ນວ່າເຍີະ ແຕ່ວ່າພາສາລາວກະຄືຢາກ ພີ່ນ້ອງເອີຍ. ບໍ່ໄດ້ຍາກເລີຍພີ່ນ້ອງ. ຄັນວ່າຜູ້ໄທເວົ້າເຍີະໆ ເຮົາກະແຄ່ເອົາຄຳວ່າເຍີະນີ້ໄປຕີຄວາມເປັນວ່າຢາກເນາະ, ເຍີະເຂົ້າເດ້ ເຍີະນ້ຳເດ້ ເຍີະໄປຫັ້ນ ເຍີະໄປນີ້ ປະມານນີ້ເດີ້ພີ່ນ້ອງເດີ້. ເປັນແນວເລີພີ່ນ້ອງ, ສຳລັບມື້ນີ້ກະຫວັງວ່າຫຼາຍໆຄົນກະຊິເຮົາເຈີພາສາຜູ້ໄທຫຼາຍຂຶ້ນເນາະພີ່ນ້ອງເນາະ. ຖ້າຜູ້ເລີຢາກຮຽນພາສາຜູ້ໄທໃຫ້ຫຼາຍຂຶ້ນກວ່ານີ້ ຢາກຮູ້ຈັກຫຼາຍຂຶ້ນກວ່ານີ້ ກະຢ່າລືມກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ສາວຜູ້ໄທໂຕນ້ອຍ ແລະກະທີມງານວິຖີຜູ້ໄທເຮົາ ເຮັດຄລິບໃໝ່ໆອອກມາໃຫ້ພີ່ນ້ອງໄດ້ເບິ່ງອີກພີ່ນ້ອງ. ສຳລັບມື້ນີ້ ວິຖີຜູ້ໄທ ຂໍກ່າວຄຳວ່າ ຂໍຂອບໃຈ. ໄປກ່ອນເດີ້ພີ່ນ້ອງ.